ບ້ານເກົ່າແກ່ນາຫຼວງ ອີກສ້າງບຸນເຄິ່ງມະຫາສານຂຶ້ນຢູ່ນາຫຼວງນີ້ນະ. ຜູ້ທີ່ມີໃຈບໍລິຈາກມາສ້າງສາພັດທະນາ ອອກຈາກນີ້ສ້າງວັດໃໝ່ຕື່ມເດີ ຜູ້ໃດມີສັດທາເຂົ້າມາຮ່ວມກິນຮ່ວມທານນຳຜູ້ຂ້າຂ້ານ້ອຍເທີນ. ສາ ສາທຸ. ອ້າວ ຜູ້ໃດມີຈິດໃຈເຫຼື້ອມໃສສັດທາກໍມາຮ່ວມບໍລິຈາກສ້າງວັດວາສາສະໜາເນາະ. ນີ້ເປັນວັດເກົ່າໆ ພີ່ນ້ອງເອີຍເນາະ ປຸກສ້າງໄດ້ມານີ້ກໍ 40 ກວ່າປີ ເກືອບ 50 ປີແລ້ວແຫຼະພີ່ນ້ອງ. ຍັງເປັນເກົ່າໆ ທີ່ເຮັດດ້ວຍໄມ້ນະພີ່ນ້ອງ ເຮັດດ້ວຍໄມ້ເນາະ ເຮັດດ້ວຍໄມ້ ທີ່ເປັນວັດວາສາສະໜາ. ໂຕນີ້ບ້ານນານວນເດີ ອັນນີ້ເນາະ ທີ່ບ່າວພອນມາຖ່າຍທຳເນາະ. ມື້ນີ້ກໍເປັນມື້ບຸນເຮັດບຸນເນາະ ເພິ່ນເຮັດບຸນເພື່ອຫາທຶນສົມທົບນີ້ແຫຼະເນາະ ເພື່ອຫາທຶນສົມທົບກໍ່ສ້າງວັດ ແລະກະກຸຕິທີ່ເກົ່າແກ່ເນາະ ທີ່ໄດ້ຊຸດໂຊມໄປແລ້ວເນາະ. ບ່າວພອນກໍມາຖ່າຍເກັບກຳບັນຍາກາດສະພາບລວມທາງນອກໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ກໍຈະມາປະມານນີ້ນະພີ່ນ້ອງເອີຍ ທີ່ວັດນານວນເນາະ ມື້ນີ້ເນາະ. ກະບໍ່ມີຫຍັງຫຼາຍ ມື້ນີ້ບ່າວພອນກະພ້ອມດ້ວຍເມຍບ່າວພອນກະມາບໍລິຈາກເງິນຈຳນວນ 300,000 ກີບ ອີງຕາມທີ່ວ່າເຮົາມີເນາະ ໂຕນີ້ເນາະ ທີ່ຫາໄດ້ເນາະ ເພື່ອເປັນສ້າງວັດວາສາສະໜາບ້ານນານວນເນາະ. ສະບາຍດີ ມື້ນີ້ກະພົບກັບບ່າວພອນອີກແລ້ວພີ່ນ້ອງເອີຍເນາະ. ມື້ນີ້ມາຖ່າຍເຮືອນແບບຊົງລາວເດີມໆໃຫ້ເບິ່ງເນາະ. ໂຕນີ້ຍັງມີໃຫ້ພີ່ນ້ອງໄດ້ເບິ່ງເນາະ. ບ່າວພອນມາເລາະຢູ່ທີ່ກັບບ້ານນານວນເນາະ ມື້ນີ້ເນາະ. ອັນນີ້ແມ່ນເຮືອນແບບບູຮານເນາະ ເຮືອນລາວເດີມເນາະ. ເຮົາມາເບິ່ງປີເພິ່ນປຸກສ້າງເຮືອນຫຼັງນີ້ເນາະ ຊິເປັນປີ 1900 ເທົ່າໃດເນາະ ມາເບິ່ງນຳກັນເລີຍ. ເດ້ ຄ.ສ. 1989 ເນາະ ເຮືອນໂຕນີ້ເນາະ 89 30 ກວ່າປີເດີເຮືອນເນາະ. ຈະມີຂັ້ນໄດຂຶ້ນແບບນີ້ເດ້ ມີຂັ້ນໄດຂຶ້ນເນາະພີ່ນ້ອງ. ອັນນີ້ບ້ານນານວນ. ເຮືອນອັນນີ້ມັນຈະເປັນແບບໂບຮານ ເປັນເຮືອນໄມ້ ເປັນແປ້ນ ແອ້ມແປ້ນເນາະ ແອ້ມແປ້ນເດີ. ເຮືອນແບບນີ້ຈະຫາແຕ່ເບິ່ງໄດ້ຍາກແຫຼະພີ່ນ້ອງເອີຍ. ມັນຍັງມີໃຫ້ເຮົາເບິ່ງຢູ່ເນາະ. ໂຕນີ້ມັນເຮືອນແບບລາວເດີມໆ. ຊິມີຂັ້ນໄດຂຶ້ນແບບນີ້ພີ່ນ້ອງ. ເຈົ້າຂອງເຮືອນເພິ່ນບໍ່ຢູ່ເນາະ ກໍໄດ້ຖ່າຍທາງນອກເນາະ ທາງນອກໃຫ້ເບິ່ງເນາະ. ໂອ້ ເດ້ເຈົ້າຂອງເຮືອນເພິ່ນ ຂໍອະນຸຍາດ ເປັນເຮືອນຊົນເຜົ່າພວນເນາະ ຊົນເຜົ່າຍວນ ຢູ່ທີ່ບ້ານນານວນ ບ້ານຍວນເນາະ ເປັນເຜົ່າລາວຫັ້ນແຫຼະເນາະ. ເຮືອນແບບນີ້ມັນຈະມີໃຫ້ເບິ່ງເນາະ. ຍັງເປັນເຮືອນແບບໂບຮານ ເຮືອນງາມໆແບບນີ້ກໍຊອກຍາກ ຊອກບໍ່ໄດ້ເຫັນເນາະ ຍັງຈະບໍ່ຄ່ອຍມີເນາະ. ສ່ວນຫຼາຍກໍປະຍຸກໃໝ່ແລ້ວເນາະ. ເຮືອນນີ້ຈະເປັນໄມ້ດູ່ແມ່ນບໍ່? ແຕ່ເຮືອນຍັງເປັນໄມ້ດູ່ໝົດເຮືອນນີ້ພີ່ນ້ອງ. ເປັນໄມ້ດູ່ ງາມ. ແຕ່ສ່ວນຫຼາຍກໍບໍ່ມີແລ້ວພີ່ນ້ອງ ເຮືອນແບບນີ້ເນາະພີ່ນ້ອງເອີຍ ເພາະວ່າແຕ່ກໍຈະເລີ່ມປະຍຸກຂຶ້ນມາແລ້ວເນາະ. ນີ້ກໍມາ ບ່າວພອນກໍບໍ່ມີຫຍັງ ມາຖ່າຍທຳໃຫ້ພີ່ນ້ອງເບິ່ງ ຊິໄດ້ເບິ່ງໄດ້ຊົມເຮືອນໂຕນີ້ເນາະ ເປັນແບບນີ້ເນາະ. ນີ້ຈະເປັນພື້ນທ່າ ຈະເປັນພື້ນຍົກ ພື້ນທຸນນະ ເອີ້ນວ່າພື້ນທຸນ ເປັນພື້ນທຸນຍົກສູງນະ ເນາະ ເປັນທຸນຍົກສູງນະ. ທາງພື້ນຈະມີບ່ອນມ້ຽນເຂົ້າ ແມ່ນບໍ່? ສ່ວນຫຼາຍຈະນິຍົມແບບເຮືອນລາວເດີມຂອງເຮົາ ຂອງເພິ່ນຈະມັກ ອັນ ເຮັດພື້ນທຸນສູງນີ້ເປັນບ່ອນມ້ຽນເກັບເຄື່ອງເກັບສຳພາລະນະເນາະ ເກັບເຄື່ອງເກັບຟືນ ໄວ້ລົດໄວ້ຫຍັງ ຈະເປັນແບບນີ້ເນາະ. ແຕ່ຖ້າເຮືອນຄົນຈະຢູ່ທາງເທິງເນາະ ເຮືອນເປັນເຮືອນແບບລາວເດີມເນາະ. ບັນຍາກາດອ້ອມຮອບກໍດີພີ່ນ້ອງເດ້ ເປັນທົ່ງນາເນາະ. ວິວຫຼັກລ້ານເດ້ພີ່ນ້ອງເນາະ ອັນນີ້ເນາະ ອັນນີ້ເຮືອນເປັນວິວຫຼັກລ້ານເດີ. ນີ້ເປັນພື້ນວິວ ວິວຫຼັກລ້ານເລີຍພີ່ນ້ອງ ແຖວນີ້ເນາະ. ເຮືອນແບບນີ້ ວິວແບບນີ້ຫາຊົມຍາກພີ່ນ້ອງເອີຍ. ຢາກເຫັນກໍໄດ້ມາຫຼາຍຫຼັກຫຼາຍກິໂລ ຈັ່ງຈະເຫັນເດີ ເຮືອນເປັນແບບນີ້ເດີ. ນີ້ວິວສວຍໆ ວິວຫຼັກລ້ານເດີ. ເຫັນບໍ່? ນັ້ນຈະມີງົວເດ້. ມື້ນີ້ເປັນມື້ເພິ່ນເຮັດບຸນນະພີ່ນ້ອງ ບຸນບ້ານນານວນເນາະ ມື້ນີ້ເນາະ ບຸນບ້ານນານວນເນາະ ບຸນບ້ານນານວນ. ນີ້ເປັນບຸນເດີ ມື້ນີ້ມັນມື້ເຮັດບຸນເນາະ ມີປະຊາຊົນ ກໍຈະມີວົງດົນຕີເສບມື້ແລງເນາະ ບ່າວພອນຈະອັບເດດໃຫ້ເບິ່ງນີ້. ອັນນີ້ອີກຫຼັງໜຶ່ງຍັງງາມໆ ຍັງຄົງສະພາບເດີມຢູ່ພີ່ນ້ອງ ເຮືອນເດີມໆນີ້ນະ ເຫັນບໍ່ ຍັງຄົງສະພາບເດີມຢູ່ເດ້ ຍັງເປັນຄົງສະພາບເດີມໆຢູ່ ເຮືອນຫຼັງນີ້ເດ້ພີ່ນ້ອງເດ້. ເດ້ ທີ່ວ່າເຮືອນແບບນີ້ນີ້ ມາເບິ່ງອີກຫຼັງໜຶ່ງອີກນະພີ່ນ້ອງ. ໂຕນີ້ກໍເປັນເຮືອນຍົກພື້ນສູງ ແຕ່ທາງພື້ນນີ້ເພິ່ນກໍເອົາໄມ້ແປ້ນມາແອ້ມເນາະ ແປ້ນມາແອ້ມເພື່ອເປັນບ່ອນຢູ່ເນາະ. ທີ່ເຮືອນເບິດທັງຫຼັງເປັນໄມ້ເນາະພີ່ນ້ອງ ເຮັດດ້ວຍໄມ້ເນາະ. ອັນນີ້ເປັນເຮືອນແບບໂບລານ ໂບລານ ຍັງເປັນເຮືອນເສົາຢອງພື້ນ ເພິ່ນເອົາຢອງພື້ນ ຕົວໝໍ້ບໍ່ໄດ້ຝັງເດີພີ່ນ້ອງເອີຍ ຈະເປັນໄມ້ເບິດທັງຫຼັງເລີຍ ທີ່ງາມໆ. ນີ້ເປັນມື້ບຸນບ້ານນານວນເນາະ ເພິ່ນກໍເຮັດບຸນເນາະ ບ່າວພອນກໍເລີຍມາອັບເດດພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ບັນຍາກາດຮອບໆທີ່ຊາວບ້ານອາໄສຢູ່ເນາະ ເປັນບ້ານເດີມໆ. ເຮືອນເຈົ້າພາບເພິ່ນກໍຂ້າຄວາຍໂຕບັກໃຫຍ່ນີ້ ປັນພູດປັນພູດ ເປັນກອງໆ. ບ້ານໂຕນີ້ຍັງເປັນບ້ານເດີມໆນະພີ່ນ້ອງ. ໄຟຟ້າ ນ້ຳປະປາບໍ່ມີເດີ ບ້ານໂຕນີ້ເດີ. ຍັງໃຊ້ແຜງໂຊລາເຊວຢູ່ເນາະ ຈະເປັນແບບໂບລານໂບລານຢູ່ເນາະ ເພາະວ່າໄຟຟ້ານ້ຳປະປາບໍ່ມາ ບໍ່ຮອດເທື່ອເນາະ ເປັນບ້ານເດີມເນາະ ທີ່ວ່າຢູ່ ປະຊາຊົນກໍອາໄສຢູ່ກັນແບບນີ້ແຫຼະພີ່ນ້ອງ. ອາໄສແສງໂຊລາເຊວ ຍັງໃຊ້ໂຊລາເຊວເນາະ. ເຮົາຈະເລາະລົງໄປເບິ່ງທາງລຸ່ມອີກບາດໜຶ່ງເນາະ ຈະມີ ແຖວນີ້ມັນຍັງຈະມີເຮືອນແບບນີ້ໃຫ້ເບິ່ງຫຼາຍໆຢູ່ເນາະ. ເດ້ ຈຸດພິເສດຂອງເຮືອນລາວເດີມນະພີ່ນ້ອງເນາະ ທີ່ເຮົາໄດ້ເຂົ້າມາເບິ່ງມາຊົມເນາະ. ເດ້ ຈະມີຂັ້ນໄດຂຶ້ນແບບນີ້ແຫຼະພີ່ນ້ອງ ຈະມີຂັ້ນໄດຂຶ້ນແບບນີ້ເດີ ຈະມີຂັ້ນໄດກ່າຍຂຶ້ນແບບນີ້ເນາະ ມີຂັ້ນໄດກ່າຍຂຶ້ນແບບນີ້ເດີ. ອັນນີ້ຈະເປັນແບບເຄິ່ງປະຍຸກແລ້ວເນາະ ຢູ່ນີ້ແຄບເຂດຊົນ. ກ່ອນຊິເຫັນວິວຫຼັກລ້ານເດີ ບ່າວພອນຈະລົງທຶນມາ 30 ກວ່າໂລ 30-40 ກິໂລເດີ. ຜ່າໝາກຫີນມາຫຼາຍກ້ອນຢູ່ພີ່ນ້ອງ ເຫັນບໍ່? ກ່ອນພີ່ນ້ອງຈະເຫັນວິວຫຼັກລ້ານເດີ ບ່າວພອນມາຫາໃຫ້ເບິ່ງເນາະ. ນີ້ຄວາຍໂຕບັກໃຫຍ່. ນີ້ນະພີ່ນ້ອງ ເຮືອນໂຕນີ້ນະເດ້ ໜ້າສົນໃຈບໍ່ພີ່ນ້ອງ? ເຮືອນໂຕນີ້ມັນໄມ້ ຖືວ່າສ້າງເປັນ ຈະເປັນໄມ້ດູ່ໝົດເລີຍພີ່ນ້ອງ. ໄມ້ດູ່ເກົ່າໆ ເຮືອນເກົ່າໆເລີຍ ແມ່ນຍັງຄົງສະພາບຍັງງາມໆຢູ່ເດ້. ປີ 1989 98 ຫຼື 89 90 89 ປະມານນີ້ແຫຼະ ຈະຢູ່ 30 ກວ່າປີ ເກືອບ 40 ປີແລ້ວ ເຮືອນຫຼັງນີ້ນະ 30 ກວ່າປີແລ້ວ ເຫັນບໍ່? ທີ່ເພິ່ນສ້າງໄວ້ເນາະ ປີ 1989 ເພິ່ນຂຽນໄວ້ທາງໜ້າເນາະ. ເອົາ ຕິດຕາມໄປນຳກັນພີ່ນ້ອງເອີຍເນາະ. ມື້ນີ້ເນາະ ພີ່ນ້ອງ ບ້ານແບບນີ້ນະ ມັນເປັນບ້ານ ເດີມໆນະພີ່ນ້ອງ, ຂີ້ຮ້າຍກວ່າບ້ານຫຼັງໜຶ່ງ ແລ້ວກໍຢູ່ນີ້ມັນຈະ ການປຸກສ້າງຂອງບ້ານມັນກໍຢູ່ລະດັບ 40 ປີກັບ 50 ປີນະພີ່ນ້ອງ. ມັນເປັນໄມ້ດີນະພີ່ນ້ອງ, ໄມ້ເຮືອນນີ້ ພວກນີ້ເດ້ ແລ້ວກໍເປັນໄມ້ພວກໄມ້ເນື້ອແຂງເດີ ໄມ້ດູ່ໄມ້ຂ່າປະມານນີ້ເດີ.